ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດ 5 ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 4 ມິຖຸນາ 2026 ທີ່ຫ້ອງປະຊຸມຫ້ອງວ່າການແຂວງ ພາຍໃຕ້ການເປັນປະທານຂອງທ່ານ ສົມໃຈ ຄຸນພະໄຊ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີຕາງໜ້າພະແນກການກົມກອງຄະນະຄຸ້ມຄອງໄພພິບັດຂັ້ນແຂວງເມືອງເຂົ້າຮ່ວມ. ໃນພິທີ ທ່ານນາງ ເກດນິສອນ ສຸດສະດາວົງ ຫົວໜ້າກອງເລຂາຄະນະຄຸ້ມຄອງໄພພິບັດຂັ້ນແຂວງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດ 5 ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030, ບົດສະຫຼຸບປະຈຳປີ 2025 ແລະ ທິດທາງແຜນການວຽກງານຈຸດສຸມ 2026 ໄລຍະ 5 ປີຜ່ານມາ. ແຂວງບໍລິຄຳໄຊກໍເປັນແຂວງໜຶ່ງທີ່ໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດ ເປັນຕົ້ນ ໄລຍະເຂົ້າລະດູຝົນຂອງແຕ່ລະປີ ລ້ວນແຕ່ໄດ້ຮັບຜົນກະທົບຈາກພາຍຸຕ່າງໆ ເປັນຕົ້ນ ພາຍຸມາອອນ, ພາຍຸໂນລູ, ພາຍຸເຂດຮ້ອນ ພະລີລຸນ, ພາຍຸຢາກິ, ພາຍຸຊູລິກ, ພາຍຸວິພາ, ພາຍຸບົວລອຍ ທີ່ເຮັດໃຫ້ເກີດໄພນ້ຳຖ້ວມ ແລະ ສ້າງຄວາມເສຍຫາຍທາງດ້ານຊີວິດ ແລະ ຊັບສິນຂອງປະຊາຊົນ. ນອກຈາກໄພນ້ຳຖ້ວມແລ້ວ, ຍັງມີໄຟໄໝ້ລາມປ່າ, ພາຍຸພັດ, ໄພແຫ້ງແລ້ງ, ສັດຕູພືດລະບາດ, ອັກຄີໄພ. ລວມເຫດການໄພພິບັດເກີດຂຶ້ນທັງໝົດ 68 ຄັ້ງ, ມູນຄ່າຄວາມເສຍຫາຍທັງໝົດ 1,279 ກວ່າຕື້ກີບ. ໃນນັ້ນສົ່ງຜົນກະທົບໂດຍກົງຕໍ່ປະຊາຊົນຈຳນວນ 43 ພັນກວ່າຄົນ, ຍິງ 12 ພັນກວ່າຄົນ, ເສຍຊີວິດເກົ້າຄົນ, ສົ່ງຜົນກະທົບຕໍ່ຂົງເຂດສະຫວັດດີການສັງຄົມ 1 ຕື້ 50 ລ້ານກວ່າກີບ, ຂົງເຂດກະສິກຳເສຍຫາຍ 287 ກວ່າຕື້ກີບ, ຂົງເຂດໂຍທາ ແລະ ຂົນສົ່ງເສຍຫາຍ 251 ກວ່າຕື້ກີບ, ຂົງເຂດສຶກສາທິການ ແລະ ກິລາເສຍຫາຍ 2 ຕື້ 18 ລ້ານກວ່າກີບ, ຂົງເຂດສາທາລະນະສຸກເສຍຫາຍ 1 ຕື້ 948 ລ້ານກວ່າກີບ, ຂົງເຂດພະລັງງານບໍ່ແຮ່ເສຍຫາຍ 157 ລ້ານກວ່າກີບ. ເຫດການໄພພິບັດທີ່ພົ້ນເດັ່ນເກີດຂຶ້ນໄລຍະ 2021 ຫາ 2025 ແມ່ນເຫດການໄພພິບັດນ້ຳຖ້ວມທີ່ເກີດຂຶ້ນຈາກພາຍຸລະດູຮ້ອນວິພາ, ພາຍຸໄຕ້ຝຸ່ນບົວລອຍ ແລະ ໄພນ້ຳຖ້ວມຢ່າງໜັກໜ່ວງໃນປີ 2025 ໄດ້ສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມຢ່າງຫຼວງຫຼາຍ. ສະເພາະປີ 2025 ມີມູນຄ່າເສຍຫາຍສູງເຖິງ 562 ຕື້ 810 ລ້ານກວ່າກີບ. ພ້ອມນີ້, ໃນວາລະກອງປະຊຸມຍັງໄດ້ຮັບຟັງການຂຶ້ນຜ່ານແຜນຕອບໂຕ້ປະຈຳປີ 2026 ແລະ ທ່າແຮງຂອງແຂວງ, ບົດສະຫຼຸບກອງທຶນໄພພິບັດຂອງແຂວງ ຕະຫຼອດຮອດການລາຍງານສະພາບລວມໂດຍຫຍໍ້ຈາກຄະນະຄຸ້ມຄອງໄພພິບັດຂັ້ນເມືອງ ເຈັດເມືອງ ຕໍ່ກັບການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆທີ່ເກີດຂຶ້ນໃນໄລຍະຜ່ານມາ ແລະ ແຜນຕອບໂຕ້ແກ້ໄຂສຸກເສີນຂອງເມືອງໃນຕໍ່ໜ້າ. ທັງນີ້ກໍເພື່ອເປັນການແລກປ່ຽນບົດຮຽນຮ່ວມກັນລະຫວ່າງຄະນະຄຸ້ມຄອງໄພພິບັດຂັ້ນແຂວງເມືອງ ຕໍ່ກັບການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆ ເພື່ອແນໃສ່ເພີ່ມທະວີວຽກງານປ້ອງກັນ, ການຄວບຄຸມ ແລະ ການຟື້ນຟູຫຼັງໄພພິບັດຕ່າງໆ ໃຫ້ມີຄວາມເຂັ້ມແຂງ, ພ້ອມທັງສາມາດປະຕິບັດວຽກງານໄດ້ຢ່າງມີປະສິດທິຜົນ.